ສະບາຍດີ ແລະ ສະຫວັດດີຄັບ. ຂ້າພະເຈົ້າຊື່ນິຄົມ ເປັນຄົນລາວເນາະ ຢູ່ແຂວງຈຳປາສັກ ແລະ ມາເຮັດງານຢູ່ເມືອງໄທຫຼາຍປີແລ້ວພີ່ນ້ອງເອີຍ ເຂົ້າ 7-8 ປີແລ້ວເນາະ. ເລີ່ມຈາກເຮັດງານທີແລກກ່ອນກໍໄດ້ເນາະ ເຮັດງານຕອນທຳອິດທຳບໍ ຂຶ້ນມາເຮັດຢູ່ກຸງເທບ ເຮັດຢູ່ກຸງເທບໄດ້ປະມານ 4-5 ເດືອນກໍກັບເມືອບ້ານພີ່ນ້ອງ. ແລ້ວກໍຕັດສິນໃຈມາໃໝ່ອີກ ມາເຮັດງານໄລ່ບັກນາວບັດ ເຮັດງານໄລ່ບັກນາວນີ້ ເຮັດບັດຂຶ້ນມາເນາະ ເປັນ MOU ເພິ່ນເຮັດບັດໃຫ້ 2 ປີແລກແມ່ນບໍ່ ຂຶ້ນມາເຮັດໄດ້ງານຢູ່ຫັ້ນກະມ່ວນຢູ່ພີ່ນ້ອງ. ງານໄຮ່ງານສວນ ຫາປູຫາປາກິນ ຍາມວັນຢອກວັນຢຸດກໍໄປໃສ່ເບັດໃສ່ມອງ ຕົກປາກິນພີ່ນ້ອງ ມ່ວນ ເຮັດຈົນໄດ້ເງິນເກັບເລັກໆນ້ອຍໆພຸ້ນນະພີ່ນ້ອງ ໄດ້ເງິນ ແຕ່ວ່າຢູ່ຫັ້ນເພິ່ນໃຫ້ເງິນເດືອນວັນໜຶ່ງ 250 ເນາະ ໃນຕອນນັ້ນ 250 ສອຍບັກນາວ ເຮັດໄຮ່ ສີດຢາ ພົ່ນຢານີ້ລະພີ່ນ້ອງ ເຮັດເປັນລາຍມື້ ຄິດເປັນລາຍມື້ ມື້ໜຶ່ງ 250 ມື້ໃດເຮົາບໍ່ເຮັດກໍຄືເຮົາບໍ່ໄດ້ຈັ່ງຊີ້ນະ ມື້ໃດບໍ່ເຮັດ ມື້ໃດຝົນຕົກແດ່ກໍຄິດເປັນຊົ່ວໂມງ ເຮັດລົງຊົ່ວໂມງໜຶ່ງກໍຈົດໃສ່ສະໝຸດເອົາ 1 ຊົ່ວໂມງ 2 ຊົ່ວໂມງ ກໍມາໄລ່ກັນເນາະ ເພິ່ນໄລ່ຕາມວັນ ເພາະວ່າສົມມຸດວ່າວັນ 500 ບໍ່ແມ່ນ ວັນ 250 ຈັ່ງຊີ້ ເພິ່ນກໍຊິຄິດເປັນ ເຮົາເຮັດງານນີ້ 8 ຊົ່ວໂມງແມ່ນບໍ່ ເຮົາກໍຫານວ່າຕົກຊົ່ວໂມງລະຈັກບາດ ຈັກບາດນະ ກໍຊິປະມານນີ້ລະພີ່ນ້ອງ. ເຮັດຢູ່ຫັ້ນໄດ້ 2 ປີເນາະ ກໍຮູ້ສຶກວ່າສຸຂະພາບບໍ່ຄ່ອຍດີນະ ເພາະວ່າເຮົາໄປຫຼິ້ນກັບສານເຄມີຫຼາຍຈັ່ງຊີ້ ບາງເທື່ອກໍສີດຢາຂ້າຫຍ້າ ຫຼືວ່າພົ່ນຢາບັກນາວຈັ່ງຊີ້ນະ ພີ່ນ້ອງນຶກພາບອອກບໍ່? ຢາມະເຮັງ ຫຼືວ່າຢາບຳລຸງຫຍ້າ ບຳລຸງຕົ້ນໄມ້ເພິ່ນຫັ້ນນະ ເຮົາກໍຢ້ານວ່າມັນຊິເປັນບໍ່ດີຕໍ່ສຸຂະພາບ ກໍເລີຍຕັດສິນໃຈພາກັນຍ້າຍງານ ຍ້າຍງານມາເນາະ ມາຢູ່ເກາະສະໝຸຍ ໂທຫາງານ ມີຄົນຮູ້ຈັກ ບັງເອີນຊ່ວງນັ້ນເພິ່ນຢາກໄດ້ຄົນງານພໍດີເນາະ ທາງເກາະສະໝຸຍ ຢາກໄດ້ຄົນງານພໍດີ ວ່າມາຢູ່ເກາະສະໝຸຍ ໃຫ້ເງິນເດືອນ 9,000 9,000 ສອງຄົນຜົວເມຍກໍ 18,000 ແມ່ນບໍ່ພີ່ນ້ອງ? ໃນຊ່ວງນັ້ນເຮົາໄດ້ເງິນເດືອນ 250 ເຮົາມາຄິດວ່າ 18,000 ໂອ້ ມັນຄືຊິໄດ້ຫຼາຍຢູ່ໄດ໋ເນາະ ເຮົາກໍຕັດສິນໃຈພາກັນມາເກາະສະໝຸຍເນາະ ມາເຮັດງານເກາະສະໝຸຍ. ເລີ່ມຕົ້ນເຮັດງານເກາະສະໝຸຍໃໝ່ໆ ເພິ່ນກໍຄືເກົ່າພີ່ນ້ອງ ເຮັດບັດໃຫ້ຄືເກົ່າ ແບບເຮົາເຮັດຢູ່ປ່າບັກນາວ ເປັນບັດ MOU 2 ປີກ່ອນ ເຮົາກໍເຮັດມາເລື້ອຍໆ ເຮັດມາເປັນພໍ່ບ້ານ ເຮົາກໍ ອັນນັ້ນ ມັນງານມັນກັບກວາດຖະໜົນທີແລກເນາະ ປັດກວາດຖະໜົນ ແລ້ວກໍເພິ່ນກໍສອນຂັບລົດ ຂັບລົດເອງນະ ບາດເພິ່ນໃຫ້ຂັບລົດໃຫຍ່ໄປເຮັດງານເອງ ໄປຮັບທຳຄວາມສະອາດລູກຄ້າ ຫຼືເວລາແຂກອອກ ກໍໄປຍົກກະເປົາ ຍໍກະເປົາສົ່ງໃສ່ລົດເພິ່ນນີ້ລະນະພີ່ນ້ອງ. ເວລາກ່ອນເພິ່ນຊິເຂົ້າກໍໄປຕຽມບ້ານ ຕຽມບ້ານລູກຄ້າ ປັດກວາດ ແມ່ບ້ານຖູ ຜູ້ຊາຍກໍດູແລສາ ບາດນີ້ພີ່ນ້ອງ ດູດສາ ທຳຄວາມສະອາດສາ ເພິ່ນສອນໃຫ້ກ່ອນເນາະ ເງິນເດືອນ 9,000 ເລີ່ມໃໝ່ໆ ເງິນເດືອນ 9,000 ໃນຊ່ວງນັ້ນເນາະ ຖືວ່າໄດ້ຫຼາຍເນາະ. ກໍຊິຂໍຈົບ EP ນີ້ກ່ອນເນາະພີ່ນ້ອງ. ຝາກຕິດຕາມແດ່ເດີພີ່ນ້ອງ, ຕໍ່ໆໄປຊິເລົ່າມາເລື້ອຍໆ. ຖ້າວ່າເປັນຈັ່ງໃດກໍຂໍໂທດຂໍອະໄພເນາະ ທີ່ເວົ້າບໍ່ຖືກຫູຖືກໃຈພໍ່ແມ່ພີ່ນ້ອງ. ຝາກຕິດຕາມເພຈນິຄົມນີ້ ຊ່ອງນິຄົມຄົນບ້ານນອກນີ້ເນາະ, ຄົນແຮງງານລາວຢູ່ໃນໄທ. ກໍຝາກຕິດຕາມແດ່ເດີພີ່ນ້ອງ, ສ້າງຊ່ອງມາໃໝ່ ບໍ່ທັນມີຜູ້ຕິດຕາມ. ກໍຂອບໃຈເນາະທີ່ຮັບຊົມ.